ຕະກຽບລຶກລັບເຄີຍຜ່ານມືໃຜມາແດ່? ເຈົ້າເຄີຍສັງເກດບໍ່ວ່າ ເວລາເຮົາໄປກິນເຝີຢູ່ຮ້ານ ມີສິ່ງໜຶ່ງທີ່ເຮົາເກືອບບໍ່ເຄີຍສົນໃຈມັນເລີຍ, ນັ້ນກໍຄືຕະກຽບໄມ້ທີ່ວາງຢູ່ຕໍ່ໜ້າເຮົາ. ແຕ່ລອງເບິ່ງຕະກຽບໃນຮູບນີ້ໃຫ້ດີ, ບາງອັນມີສີຄ້ຳ, ບາງອັນມີຮອຍຢູ່ຕາມເນື້ອໄມ້ ແລະ ບາງອັນກໍເບິ່ງຄືຜ່ານການໃຊ້ງານມາພໍສົມຄວນ. ແຕ່ຄຳຖາມກໍຄື ມັນເກົ່າເພາະຫຍັງ? ຫຼື ບາງທີມັນອາດຈະເປັນພຽງຕະກຽບໄມ້ທີ່ຖືກເກັບໄວ້ດົນ ຫຼື ຜ່ານການໃຊ້ງານຕາມປົກກະຕິກໍໄດ້. ເພາະຈາກຮູບພຽງຢ່າງດຽວ ເຮົາບໍ່ສາມາດຮູ້ໄດ້ແນ່ຊັດວ່າຕະກຽບເຫຼົ່ານີ້ຖືກໃຊ້ງານມາດົນປານໃດ. ແຕ່ລອງຄິດຕາມເບິ່ງ, ຖ້າຕະກຽບໄມ້ຄູ່ໜຶ່ງສາມາດຜ່ານການໃຊ້ງານມາເປັນເວລາດົນ ກ່ອນທີ່ມັນຈະຜ່ານມາຢູ່ຕໍ່ໜ້າເຮົາ, ມັນເຄີຍຢູ່ໃສມາກ່ອນ? ແຕ່ຢ່າຟ້າວຄິດໄປໄກ, ພວກເຮົາບໍ່ໄດ້ຢືນຢັນວ່າຕະກຽບໃນຮູບນີ້ເປື້ອນ ຫຼື ຖືກນຳໃຊ້ຊ້ຳ. ບາງທີຮອຍທີ່ເຫັນອາດເປັນພຽງລັກສະນະຂອງເນື້ອໄມ້ທີ່ມີຮ່ອງຮອຍຈາກການໃຊ້ງານທົ່ວໄປກໍເປັນໄດ້. ແຕ່ສິ່ງໜຶ່ງທີ່ໜ້າຄິດກໍຄື ພວກເຮົາເຄີຍຕັ້ງຄຳຖາມກັບຂອງທຳມະດາທີ່ຢູ່ຕໍ່ໜ້າເຮົາບໍ່? ຄັ້ງໜ້າທີ່ເຈົ້າໄປກິນເຂົ້າ, ລອງຈັບຕະກຽບຂຶ້ນມາເບິ່ງຈັກເທື່ອບໍ່? ແລ້ວລອງຖາມຕົວເອງວ່າ ຕະກຽບຄູ່ນີ້ເຄີຍຜ່ານຫຍັງມາແດ່? ແລະ ຖ້າເປັນເຈົ້າເຫັນຕະກຽບແບບນີ້, ເຈົ້າຈະໃຊ້ຕໍ່ ຫຼື ຂໍຄູ່ໃໝ່? ເລື່ອງນີ້ເປັນພຽງການຕັ້ງຄຳຖາມຈາກຮູບເພື່ອຄວາມບັນເທີງເທົ່ານັ້ນ, ບໍ່ໄດ້ຢືນຢັນ ຫຼື ກ່າວຫາບຸກຄົນ ຫຼື ຮ້ານອາຫານໃດໆ.